າ ແລະ ຜູ້ປະສົບໄພສົງຄາມແຫ່ງພະລາຊະອານາຈັກລາວ ໃນຂົງເຂດນະຄອນຫຼວງວໍຊິງຕັນ ດີຊີ ແລະ ອົງການສາມັກຄີນັກຮົບເກົ່າກຳລັງທັບແຫ່ງຊາດລາວ ແລະ ກຳລັງໜ່ວຍຮົບພິເສດ ໃນສະໄໝສົງຄາມຫວຽດນາມ ທີ່ສະຫະລັດອາເມລິກາ ຈັດງານສະຫຼອງວັນກອງທັບແຫ່ງພະລາຊະອານາຈັກລາວ ວັນທີ 23 ມີນາ ຄົບຮອບ 68 ປີ. ຈຳປາທອງມີລາຍງານ. ໃນໂອກາດວັນສ້າງຕັ້ງກອງທັບແຫ່ງພະລາຊະອານາຈັກລາວ 23 ມີນາ ຄົບຮອບ 68 ປີໃນປີນີ້, ສະມາຄົມນັກຮົບເກົ່າ ແລະ ຜູ້ປະສົບໄພສົງຄາມແຫ່ງພະລາຊະອານາຈັກລາວ ໃນຂົງເຂດນະຄອນຫຼວງວໍຊິງຕັນ ດີຊີ ໄດ້ຈັດງານລະລຶກຂຶ້ນຢູ່ເມືອງແຄດແລັດ ລັດເວີຈິເນຍ ໃນມື້ວັນທີ 24 ເມສາ 2018 ແລະ ອົງການສາມັກຄີນັກຮົບເກົ່າກຳລັງທັບແຫ່ງຊາດລາວ ແລະ ກຳລັງໜ່ວຍຮົບພິເສດໃນສະໄໝສົງຄາມຫວຽດນາມ ກໍໄດ້ຈັດງານສະເຫຼີມສະຫຼອງຂຶ້ນໃນມື້ດຽວກັນ ຢູ່ເມືອງບລູມິງຕັນ ລັດມິນເນໂຊຕາ ສະຫະລັດອາເມລິກາ. ທ່ານ ສຸດທາລະວົງ ບຸດຕະ ປະທານສະມາຄົມນັກຮົບເກົ່າ ແລະ ຜູ້ປະສົບໄພສົງຄາມແຫ່ງພະລາຊະອານາຈັກລາວ ໃນຂົງເຂດນະຄອນຫຼວງວໍຊິງຕັນ ດີຊີ ໄດ້ໃຫ້ສຳພາດວິທະຍຸເອເຊຍເສລີໃນງານດັ່ງກ່າວ, ຊຶ່ງເບື້ອງຕົ້ນທ່ານໄດ້ກ່າວເຖິງຈຸດປະສົງຂອງງານນັ້ນວ່າ: ຈຸດປະສົງໃຫຍ່ໆກໍແມ່ນນັ້ນນະ ຄືໄດ້ປະກາດຢູ່ໃນແຕ່ລະຄັ້ງມາແຫຼະ. ອັນທີໜຶ່ງກໍແມ່ນເພື່ອສະແດງຄວາມຮູ້ບຸນຄຸນຕໍ່ບັນພະບຸລຸດຂອງລາວເຮົາ. ສອງມາກໍແມ່ນເພື່ອການເຕົ້າໂຮມຄວາມຮັກແພງສາມັກຄີລະຫວ່າງຄອບຄົວນັກຮົບເກົ່າ ແລະ ພີ່ນ້ອງປະສົບໄພສົງຄາມໃນຂົງເຂດມະຫານະຄອນຫຼວງວໍຊິງຕັນ ດີຊີ. ອັນໂຕທີສາມມາກໍເປັນການນັ້ນນະ ເຜີຍແຜ່ ແລະ ກໍເປັນການນັ້ນນະ ປະຊາສຳພັນ ສ້າງຄວາມຮັກແພງລະຫວ່າງອະດີດນາຍທະຫານນຳກັນຢູ່ຕ່າງລັດ ໃຫ້ໄດ້ເຂົ້າມາເຮັດບຸນກິນທານນຳກັນ. ງານຄັ້ງນີ້ນີ້ ທ່ານເຫັນວ່າດຳເນີນໄປຄືແນວໃດເນາະ? ຕາມປົກກະຕິແລ້ວເຮົາເຄີຍປະຕິບັດມາຫັ້ນແຫຼະ ເປັນສອງພາກ. ພາກທີໜຶ່ງກໍແມ່ນພິທີທາງສາສະໜາ, ພາກທີສອງເປັນພາກພິທີອາໄລ. ຂ້າພະເຈົ້າກໍເຫັນວ່າມີຄວາມກ້າວໜ້າ ແລະ ທາງຄອບຄົວກໍໃຫ້ຄວາມສົນໃຈ ໂດຍສະເພາະແມ່ນາງໝ້າຍບໍ ລູກນາງໝ້າຍຈັ່ງຊີ້ ກໍມາຄົບໜ້າຄົບຕາ. ປີນີ້ຮູ້ສຶກວ່າແໜ້ນໜາສົມຄວນ ແລະ ເກີນເປົ້າໝາຍໜ້ອຍໜຶ່ງ ສຳລັບຄອບຄົວພວກທີ່ວ່າຖືກໄພສົງຄາມ ໃຫ້ຄວາມຮ່ວມມືດີພິເສດປີນີ້. ບັນຍາກາດກໍຮູ້ສຶກກໍຍິ້ມແຍ້ມແຈ່ມໃສ ເປັນກັນເອງ. ເວົ້າລວມແລ້ວເຮົາກໍມາເຮັດບຸນ ທຸກຄົນກໍຍິ້ມແຍ້ມແຈ່ມໃສ. ເຮົາໄດ້ເຮັດບຸນ ເຮົາໄດ້ສະແດງເຖິງເມດຕາຈິດ ເຮົາສະແດງເຖິງອັນນະ ຄວາມຮູ້ບຸນຄຸນ ວ່າບຸນຂອງເຮົາ ຕົວນັ້ນຈຶ່ງວ່າທຳໃຫ້ບັນຍາກາດແຈ່ມໃສ ເປັນມິດເປັນກັນເອງທຸກໆພາກສ່ວນມື້ນີ້. ງານໃນມື້ວັນທີ 24 ມີນານີ້ ໄດ້ຮັບຜົນຄືແນວໃດເນາະ? ໄດ້ຮັບຜົນຕາມເປົ້າໝາຍທີ່ວ່າທາງຄະນະພວກທ່ານວາງໄວ້ບໍ່ເນາະ? ຕາມຄວາມຄາດໝາຍກໍແມ່ນໄດ້ເກີນຄວາມຄາດໝາຍ. ໂດຍສະເພາະແລ້ວກໍຄາດໝາຍຂອງເຮົາ ອັນທີໜຶ່ງ ຄວາມຮັກແພງສາມັກຄີລະຫວ່າງເພື່ອນນາຍທະຫານ ອະດີດນາຍທະຫານນຳກັນ ໃຫ້ໄດ້ມາຮ່ວມບຸນກິນທານນຳກັນ. ຜົນລັບແລ້ວກໍຄືເຫັນນີ້ແຫຼະ ທາງວິທະຍຸເຫັນນີ້ແຫຼະ ນ້ຳໜາປາແຕ້ມປານໃດກໍໄດ້ສ່ຳນີ້ແຫຼະ ກໍຮູ້ສຶກວ່າແໜ້ນໜາກວ່າທຸກໆປີຜ່ານມາ. ແມ່ນທ່ານມີຫຍັງຢາກຝາກເຖິງອະດີດນາຍ ແລະ ພົນທະຫານຂອງກອງທັບແຫ່ງພະລາຊະອານາຈັກລາວແນວໃດແດ່ບໍ່ເນາະ? ກໍຄິດວ່າຢາກໃຫ້ມີຈຸດປະສົງດຽວກັນ ໃນມື້ນີ້ໃຫ້ຖືວ່າເປັນມື້ສ້າງບຸນກິນທານ ລະນຶກເຖິງເພື່ອນອະດີດທະຫານຂອງເຮົາຫັ້ນນະ ທີ່ລົ້ມຫາຍຕາຍຈາກໄປແລ້ວຫັ້ນນະ ໃຫ້ເຂົາເຈົ້າໄດ້ຮັບບຸນ ໃຫ້ເຂົາເຈົ້າໄດ້ໄປເກີດດີເຊິ່ງສຸກ. ອັນນັ້ນແມ່ນຈຸດປະສົງອັນໜຶ່ງທີ່ວ່າພວກເຮົາຢາກຮ້ອງຂໍໃຫ້ໝູ່ທຸກໆພາກສ່ວນທົ່ວສະຫະລັດອາເມລິການີ້ ໄດ້ຮ່ວມກັນລະລຶກເຖິງມື້ນີ້ ໄດ້ເຮັດບຸນກິນທານນຳກັນໃນມື້ນີ້. ໃນງານດັ່ງກ່າວ, ທ່ານນາຍພົນ ສຸດໃຈ ວົງສະຫວັນ ທີ່ປຶກສາກິດຕິມະສັກສະມາຄົມນັກຮົບເກົ່າ ແລະ ຜູ້ປະສົບໄພສົງຄາມແຫ່ງພະລາຊະອານາຈັກລາວ ໄດ້ກ່າວເຖິງຄວາມເປັນມາຂອງກອງທັບແຫ່ງພະລາຊະອານາຈັກລາວ ຊຶ່ງໄດ້ຕໍ່ສູ້ຕ້ານກັບກອງກຳລັງຫວຽດນາມເໜືອໃນສະໄໝສົງຄາມບາງຕອນວ່າ: ມື້ນີ້ແມ່ນເປັນມື້ງານຍາມດີ ແລະ ເປັນວັນຄົບຮອບ 68 ປີຂອງການຈັດຕັ້ງກອງທັບແຫ່ງຊາດລາວ. ປະເທດຊາດລາວນີ້ໄດ້ຮັບເອກະລາດຈາກປະເທດຝຣັ່ງເສດ 1949 ແລະ ເພິ່ນກໍຈັດຕັ້ງກອງທັບແຫ່ງຊາດນີ້ຂຶ້ນມາ 1950. ກອງທັບແຫ່ງຊາດຂອງພະລາຊະອານາຈັກລາວນີ້ໄດ້ຈັດຕັ້ງຂຶ້ນມານີ້ ໄດ້ມີການສູ້ຮົບຕົບຕີກັນສອງຄັ້ງ. ຄັ້ງທຳອິດນັ້ນແມ່ນ 1950 ຮອດ 54 ສະໄໝຝຣັ່ງເສດຍັງມີອິດທິພົນຢູ່ຫັ້ນ ໄດ້ຕໍ່ສູ້ກັບເຂົາຮ້ອງວ່າຫວຽດມິນ ອັນຫວຽດນາມເໜືອແຫຼະ ກັບລາວອິດສະຫຼະພ້ອມກັນ. ບັດຄັ້ງທີສອງມານີ້ 1960 ມາຮອດ 1975 ນີ້ ເພິ່ນຮຽກວ່າ Secret War ສົງຄາມລຶກລັບ ແມ່ນສົງຄາມຫວຽດນາມນັ້ນແຫຼະ. ແຕ່ວ່າໄດ້ຕໍ່ສູ້ນີ້ມີແຕ່ຕີກັບຫວຽດນາມເໜືອ ບໍ່ມີຄົນລາວເຮົານະ ລາວອິດສະຫຼະກໍບໍ່ມີ ລາວຄອມມິວນິດກໍບໍ່ມີ ໄດ້ຕໍ່ສູ້ແຕ່ວ່າຫວຽດນາມເໜືອ. ຈົນຮອດມື້ສຸດທ້າຍນີ້ ກອງທັບແຫ່ງຊາດລາວເຮົານີ້ບໍ່ເຄີຍໄດ້ໄປລຸກຮົບປະເທດເພື່ອນບ້ານຈັກເທື່ອ, ບໍ່ໄດ້ໄປເຄີຍໄປຕີຫວຽດນາມ, ບໍ່ໄດ້ເຄີຍໄປຕີຈີນ, ບໍ່ໄດ້ໄປເຄີຍຕີຂະເໝນຈັກເທື່ອ. ມີແຕ່ປະເທດເພື່ອນບ້ານມາຕີເຮົາ, ສ່ວນຫຼາຍກໍພວກຫວຽດນາມເໜືອແຫຼະ. ສອງສົງຄາມນີ້ລະ ກອງທັບແຫ່ງຊາດເຮົານີ້ບໍ່ໄດ້ເສຍສົງຄາມຢູ່ໃນສະໜາມຮົບຈັກເທື່ອ. ເຮົານີ້ໄດ້ເສຍບ້ານເສຍເມືອງຍ້ອນວ່າການເມືອງ ການເມືອງຂອງໂລກມີການປ່ຽນແປງ. ການເມືອງຂອງປະເທດອິນໂດຈີນ ການເມືອງຂອງລາວມີການປ່ຽນແປງ ເຮົາຈຶ່ງໄດ້ເສຍປຽບທາງດ້ານການເມືອງ ກໍຍ້ອນນັກການເມືອງເຮົາເປັນຜູ້ເຈລະຈາ ບໍ່ແມ່ນເສຍບ້ານເສຍເມືອງ ຍ້ອນທະຫານນີ້ເສຍການຮົບ. ສະນັ້ນຂໍໃຫ້ຈົດຈຳໄວ້ ກອງທັບແຫ່ງຊາດເຮົານີ້ໄດ້ຈັດຕັ້ງຂຶ້ນທຳອິດທຳອອນຳຜູ້ບັນຊາການສູງສຸດກອງທັບແຫ່ງຊາດນີ້ແມ່ນນາຍພົນ ສຸນທອນ ປະທຳມະວົງ. ເວລານັ້ນເພິ່ນເປັນເຈົ້າແຂວງ ແລ້ວກໍແມ່ນຝຣັ່ງເລືອກເອົາ ໄດ້ເພິ່ນເປັນພັນໂທ ພັນໂທຕໍ່ມາເພິ່ນຍັງໄດ້ຂຶ້ນເປັນນາຍພົນ ຕໍ່ມາຜູ້ບັນຊາການສູງສຸດ ຕໍ່ມາແລ້ວກໍແມ່ນນາຍພົນອ້ວນ ນາຍພົນບຸນເລີດ ຜູ້ສຸດທ້າຍນີ້ນາຍພົນບຸນປອນ ເພິ່ນກໍໄດ້ເສຍຊີວິດໄປໝົດທຸກຄົນແລ້ວ. ສະນັ້ນມື້ນີ້ເຮົາໄດ້ມາສະເຫຼີມສະຫຼອງວັນນັກຮົບເກົ່າຂຶ້ນນີ້ ກໍເພື່ອການຊົງຈຳ ແລ້ວກໍເພື່ອສ້າງຄວາມຮັກແພງສາມັກຄີລະຫວ່າງອະດີດນາຍ ແລະ ພົນທະຫານ ເຄີຍໄດ້ຕໍ່ສູ້ຄຽງບ່າຄຽງໄຫຼ່ກັນມາ ຈົນວ່າໄດ້ມາເປັນອົບພະຍົບ. ແຕ່ວ່າມາເປັນອົບພະຍົບນີ້ ນາຍ ແລະ ພົນທະຫານນີ້ກໍຍັງສ້າງຄວາມຮັກຄວາມແພງ ມີຄວາມສາມັກຄີກັນຢູ່ຕະຫຼອດມາ ເພາະຍັງມີລະບຽບວິໄນຢູ່. ສະນັ້ນນາຍ ແລະ ພົນທະຫານທີ່ວ່າຍັງເຫຼືອນີ້ ຂ້າພະເຈົ້າໃນນາມວ່າເປັນນາຍພົນຜູ້ໜຶ່ງຂອງທັບແຫ່ງຊາດນີ້ເຫຼືອຢູ່ນີ້ລະ. ສະນັ້ນຂໍໃຫ້ອ້າຍນ້ອງໝົດທຸກຄົນນີ້ມີຄວາມຮັກຄວາມແພງຄວາມສາມັກຄີເຮົາຕໍ່ໄປເລີຍ ຂໍຢ່າລືມ. ແລະ ມື້ນີ້ນີ້ເປັນມື້ສຳຄັນທີ່ສຸດ ເຮົາໄດ້ມາສະເຫຼີມສະຫຼອງນີ້ ຂ້າພະເຈົ້າຮູ້ສຶກວ່າດີມົກດີໃຈຫຼາຍ. ຂໍວິງວອນໃຫ້ດວງວິນຍານບັນພະບຸລຸດຂອງເຮົານີ້ທີ່ໄດ້ເສຍໄປນັ້ນ ຂໍໃຫ້ເພິ່ນໄປໄດ້ເກີດທີ່ດີສົງສຸກ ຢູ່ບ່ອນທີ່ຄວາມສຸກ ແລະ ຂໍໃຫ້ເພິ່ນສຸກໆໄປ. ແລະ ຍານາງ ພູວັນນະມາລີ ພົມມະຈັນ ພັນລະຍາເມືອລາງທ່ານພັນເອກ ບຸນເກີງ ພົມມະຈັນ ກໍໄດ້ກ່າວເຖິງຄຸນງາມຄວາມດີຂອງນາຍ ແລະ ພົນທະຫານໃນການຕໍ່ສູ້ຕ້ານສັດຕູຕະຫຼອດໄລຍະ 25 ປີວ່າ ຄຸນງາມຄວາມດີ ແລະ ວີລະກຳອັນອົງອາດກ້າຫານຂອງເຫຼົ່າບັນດານາຍ ແລະ ພົນທະຫານກອງທັບແຫ່ງຊາດ ແຕ່ລະຍຸກແຕ່ລະສະໄໝ ໃນການຕໍ່ສູ້ເພື່ອປົກປັກຮັກສາເຂດນ້ຳແດນດິນ ອະທິປະໄຕ ຊາດ ສາສະໜາ ພະມະຫາກະສັດ ແລະ ລັດຖະທຳມະນູນ ຕະຫຼອດມາຈົນເຖິງທ້າຍປີ 1975 ເປັນເວລາ 25 ປີ ຢ່າງອົງອາດກ້າຫານ. ແລະ ຢູ່ເມືອງບລູມິງຕັນ ລັດມິນນິໂຊຕາ ອົງການສາມັກຄີນັກຮົບເກົ່າກຳລັງທັບແຫ່ງຊາດລາວ ແລະ ກຳລັງໜ່ວຍຮົບພິເສດໃນສະໄໝສົງຄາມຫວຽດນາມ ກໍໄດ້ຈັດງານສະເຫຼີມສະຫຼອງໃນມື້ດຽວກັນ, ຊຶ່ງທ່ານພັນເອກ ຂາວ ອິນສີຊຽງໃໝ່ ປະທານອົງການດັ່ງກ່າວ ຊຶ່ງເປັນອະດີດພັນເອກໜ່ວຍຮົບພິເສດ, ອະດີດຜູ້ບັນຊາການກົມໜ່ວຍຮົບພິເສດ ກົມທີ 33 ທີ່ໄດ້ສູ້ຮົບກັບກອງກຳລັງຫວຽດນາມເໜືອຢູ່ເກືອບທຸກແຫ່ງໃນປະເທດລາວ ໄດ້ກ່າວເຖິງຈຸດປະສົງງານນັ້ນວ່າ ພວກເຮົາຈັດຕັ້ງງານສະເຫຼີມສະຫຼອງວັນກຳເນີດກອງທັບແຫ່ງຊາດນີ້ ຊຸມເຮົາມີສາມຈຸດປະສົງ. ຈຸດປະສົງທີໜຶ່ງ ແມ່ນພວກເຮົາພາກັນຈະລຶກເຖິງດວງວິນຍານຂອງນັກຮົບເກົ່າລາວ ທີ່ໄດ້ເສຍຊີວິດໃນສົງຄາມຈຳນວນ 50,000 ຄົນ ແລະ ລະລຶກເຖິງດວງວິນຍານຂອງນັກຮົບອາເມລິກາ ຊຶ່ງເສຍຊີວິດຢູ່ໃນເມືອງລາວ 700 ຄົນ, ນັກຮົບຈາກພະລາຊະອານາຈັກໄທ 3,000 ຄົນ ແລະ ນັກຮົບຈາກປະເທດຫວຽດນາມໃຕ້ຈຳນວນ 5,000 ຄົນ. ຕົວທີສອງ ແມ່ນພວກເຮົາຍ້ອງຍໍສັນລະເສີນໃຫ້ກຽດຜູ້ທີ່ຍັງມີຊີວິດຢູ່, ສະເພາະພິເສດກໍແມ່ນພວກນັກຮົບເກົ່າທີ່ເສຍອົງຄະ ຫຼືວ່າໄດ້ຮັບບາດເຈັບ. ແລະ ຕົວທີສາມ ພວກເຮົາຂໍປະກາດວ່າພວກເຮົານີ້ຈະຮ້ອງຂໍໃຫ້ນັກຮົບເກົ່າລາວທຸກຊົນຊາດຊົນເຜົ່າໄດ້ສິດຜົນປະໂຫຍດ ຫຼືວ່າຄວາມອັງກິດວ່າໄດ້ VA benefit ຫັ້ນ ຄືກັນກັບນັກຮົບເກົ່າອາເມລິກັນຫັ້ນນະ. ງານສະເຫຼີມສະຫຼອງວັນສ້າງຕັ້ງກອງທັບແຫ່ງພະລາຊະອານາຈັກລາວ 23 ມີນາ ຄົບຮອບ 68 ປີ ປີນີ້ ອະດີດນາຍ ແລະ ພົນທະຫານກອງທັບແຫ່ງພະລາຊະອານາຈັກລາວ ຢູ່ປະເທດຕ່າງໆໃນໂລກ ຮວມທັງສະມາຄົມນັກຮົບເກົ່າ ແລະ ຜູ້ປະສົບໄພສົງຄາມແຫ່ງພະລາຊະອານາຈັກລາວ ໃນຂົງເຂດນະຄອນຫຼວງວໍຊິງຕັນ ດີຊີ ແລະ ອົງການສາມັກຄີນັກຮົບເກົ່າກຳລັງທັບແຫ່ງຊາດລາວ ແລະ ກຳລັງໜ່ວຍຮົບພິເສດໃນສະໄໝສົງຄາມຫວຽດນາມ ທີ່ສະຫະລັດອາເມລິກາ ຊຶ່ງສ່ວນໃຫຍ່ໄດ້ຈັດຂຶ້ນໃນມື້ວັນເສົາ ວັນທີ 24 ມີນາ 2018 ເພື່ອເປັນກຽດແກ່ວີລະກຳ ແລະ ລະລຶກເຖິງຄຸນງາມຄວາມດີຂອງນາຍ ແລະ ພົນທະຫານລາວ ທີ່ໄດ້ສະຫຼະຊີບເພື່ອຜົນປະໂຫຍດຂອງຊາດ ແລະ ປະຊາຊົນລາວທັງມວນ.